ເອົາ ສະບາຍດີເນາະ, ມື້ນີ້ເຮົາກັບມາຕໍ່ຢູ່ໃນຂໍ້ທີ 2 ເປັນສ່ວນຮ້ອຍໂດຍມວນສານຕໍ່ບໍລິມາດເນາະ, ສ່ວນຮ້ອຍໂດຍມວນສານຕໍ່ບໍລິມາດ. ສັນຍະລັກກໍຈະຂຽນໄດ້ແບບນີ້ ຫຼືຈະມີເປີເຊັນຢູ່ທາງໜ້າແບບນີ້ເນາະ. ນີ້ຄືສ່ວນຮ້ອຍໂດຍມວນສານຕໍ່ບໍລິມາດເນາະ. ແລ້ວເຮົາໄປເບິ່ງສູດເນາະ, ສູດຄີດຫຼາຍກໍຈະເປັນເປີເຊັນໂດຍມວນສານຕໍ່ບໍລິມາດ ເທົ່າກັບມວນສານຂອງທາດຖືກລະລາຍຫານໃຫ້ກັບບໍລິມາດຂອງທາດລະລາຍ ຄູນໃຫ້ກັບ 100 ຊຶ່ງໂດຍວ່າຕົວ M1 ນັ້ນໃຊ້ແທນມວນສານຂອງທາດຖືກລະລາຍ ແລະ ຕົວ V ນັ້ນຄືແທນບໍລິມາດຂອງທາດລະລາຍ. ສະນັ້ນເຮົາມາເບິ່ງເນາະ ກ່ຽວກັບໃນຫົວຂໍ້ນີ້ ເຮົາຄວນທີ່ຈະເບິ່ງຫຍັງ ແລະ ປ່ຽນຫຍັງແດ່ເນາະ. ຊຶ່ງເຮົາເບິ່ງບ່ອນນີ້ເນາະ, ນີ້ຄືມວນສານທາດຖືກລະລາຍເນາະ. ສະນັ້ນມວນສານທາດຖືກລະລາຍນີ້ ບາງທີເຂົາອາດຈະໃຫ້ມາເປັນມວນສານ ກໍບໍ່ໄດ້ປ່ຽນເລີຍເນາະ, ແຕ່ບາງທີອາດຈະໃຫ້ມາເປັນບໍລິມາດ ກໍຕ້ອງໄດ້ປ່ຽນຈາກບໍລິມາດນັ້ນໄປເປັນມວນສານກ່ອນ. ແຕ່ບາງທີທີ່ເຂົາໃຫ້ມາເປັນມວນສານ ຕ້ອງໄດ້ປ່ຽນຈາກມວນສານມາເປັນບໍລິມາດ ເພື່ອທີ່ຈະນຳມາຫາຕົວບໍລິມາດທັງໝົດນີ້. ສະນັ້ນນີ້ຄືສິ່ງທີ່ຕ້ອງຮູ້ເນາະ. ແລະ ສ່ວນຕົວທາດຜ່ານລະລາຍເນາະ ກໍເຊັ່ນດຽວກັນເນາະ, ຖ້າເຂົາໃຫ້ມາເປັນມວນສານ ເຮົາຕ້ອງປ່ຽນໄປເປັນບໍລິມາດກ່ອນ ເພື່ອຈະນຳເອົາບໍລິມາດທີໜຶ່ງ ແລະ ບໍລິມາດທີສອງນີ້ມາຫາຕົວບໍລິມາດລວມນີ້. ສະນັ້ນນີ້ຄືສິ່ງທີ່ເຮົາຈຳເປັນຕ້ອງຮູ້ເນາະ, ເພາະຕົວ V ນີ້ຄືບໍລິມາດລວມຂອງທາດລະລາຍ. ສະນັ້ນນີ້ຄືສູດຄີດຫຼາຍ ແລະກະແຜນວາດການປະສົມ. ແລ້ວໄປເບິ່ງຕົວຢ່າງ, ຕົວຢ່າງນີ້ຄຳຖາມແບບນີ້, ຈົ່ງຊອກຫາຄວາມເຂັ້ມຂຸ້ນເປັນສ່ວນຮ້ອຍໂດຍມວນສານຕໍ່ບໍລິມາດຂອງທາດລະລາຍກາລີຄລໍລົວ ທີ່ເກີດຈາກການເອົາກາລີຄລໍລົວ 2 ກຣາມລະລາຍໃນນ້ຳ ແລ້ວໄດ້ທາດລະລາຍ 12 ມິນລີລິດ. ຖ້າເປັນແບບນີ້ເນາະ, ຕົວ 2 ກຣາມນີ້ກໍຈະເປັນມວນສານຂອງທາດຖືກລະລາຍ, ຕົວ 12 ມິນລີລິດນີ້ກໍຈະເປັນບໍລິມາດຂອງທາດລະລາຍ. ຖ້າໃຫ້ມາຄົບຖ້ວນແບບນີ້ເລີຍ ງ່າຍເລີຍເນາະ. ສະແດງດຽວນີ້ເຮົາຮູ້ນັ້ນຄືເຮົາຮູ້ M1 ເນາະ, ເຮົາ M1 ວ່າເທົ່າກັບ 2 ກຣາມ ແລະ ເຮົາຮູ້ບໍລິມາດລວມເທົ່າກັບ 12 ມິນລີລິດ. ຕ້ອງການຫານີ້ມັນຕ້ອງການຫາຕົວເປີເຊັນໂດຍມວນສານຕໍ່ບໍລິມາດນີ້ວ່າເທົ່າກັບເທົ່າໃດ. ອັນບັດນີ້ເຮົາກໍຈາກສູດເລີຍເນາະ, ຈາກສູດທີ່ເຮົາມີຄື ເປີເຊັນໂດຍມວນສານຕໍ່ບໍລິມາດເທົ່າກັບມວນສານຫານດ້ວຍບໍລິມາດຄູນໃຫ້ກັບ 100. ນັ້ນເວລາເຮົາກໍແທນຄ່າໃສ່ ມວນສານຂອງເຮົາເທົ່າກັບ 2 ກຣາມ 2 ແມ່ນແລ້ວເນາະ ຄູນໃຫ້ກັບ 100 ຫານໃຫ້ກັບ 12. ບັດນີ້ເຮົາເອົາ 2 ຄູນໃຫ້ກັບ 100 ກໍຈະເປັນຢູ່ 200 ຫານໃຫ້ກັບ 12. ເຮົາກໍຈະໄດ້ແບບນີ້ເນາະ, ເຮົາຈະໄດ້ເປັນເປີເຊັນໂດຍມວນສານຕໍ່ບໍລິມາດຂອງເຮົາເທົ່າກັບ ເອົາ 200 ເນາະ, ເຮົາເອົາ 200 ຫານໃຫ້ກັບ 12 ກໍຈະໄດ້ຄຳຕອບອອກມາເປັນ 16.67 ເປີເຊັນ. ນີ້ຄືເປີເຊັນໂດຍມວນສານຕໍ່ບໍລິມາດຂອງຂໍ້ນີ້ນະ ເທົ່າ 16.67 ເປີເຊັນ. ກໍເປັນການໝົດເນາະ ສະເພາະຂໍ້ນີ້ເນາະ. ແລ້ວມາເບິ່ງຂໍ້ທີສອງເນາະ, ຂໍ້ທີສອງນີ້ ຄຳຖາມວ່າ ທາດລະລາຍ 200 ມິນລີລິດ. ສະນັ້ນຕ້ອງຈຳແນກໃຫ້ມັນໄດ້ວ່າຕົວ 200 ນີ້ຄືຫຍັງເນາະ. ຕົວ 200 ນີ້ຄືບໍລິມາດທັງໝົດ ຫຼືວ່າບໍລິມາດຂອງທາດລະລາຍ. ນັ້ນກໍຄືເຮົາຈະຮູ້ແມ່ນຕົວ V ທັງໝົດເທົ່າກັບ 200 ມິນລີລິດ ແລະ ມີອາຊິດຄລໍລິກລະລາຍຢູ່ 2 ກຣາມເນາະ. ນັ້ນກໍຄືຕົວມວນສານ M ນີ້ເທົ່າກັບ 2 ກຣາມ. ຖ້າວ່າທາດລະລາຍດັ່ງກ່າວມີຄວາມເຂັ້ມຂຸ້ນເປັນສ່ວນຮ້ອຍໂດຍມວນສານຕໍ່ບໍລິມາດເທົ່າໃດ? ນີ້ຄືເກົ່າເນາະ ການຊອກຫາ ຕ້ອງການຫາເປີເຊັນໂດຍມວນສານຕໍ່ບໍລິມາດ. ສະນັ້ນກໍຈາກສູດເນາະ ຈາກສູດ ຄືເປີເຊັນໂດຍມວນສານຕໍ່ບໍລິມາດເທົ່າກັບມວນສານສ່ວນໃຫ້ກັບບໍລິມາດຄູນໃຫ້ກັບ 100. ເຮົາກໍແທນຄ່າໃສ່ ມວນສານຂອງເຮົາຄື 2 ບໍລິມາດຂອງເຮົາຄື 200 ຄູນໃຫ້ກັບ 100 ນີ້ກໍຈະໄດ້ເປັນຢູ່ 2 ຄູນ 100 ເປັນ 200 ຫານໃຫ້ກັບ 200. ສຸດທ້າຍຂໍ້ນີ້ເຮົາໄດ້ເປີເຊັນໂດຍມວນສານຕໍ່ບໍລິມາດເທົ່າກັບ 1 ເປີເຊັນ. ນີ້ຄືຄຳຕອບຂອງຂໍ້ທີ 2 ນີ້ນະ. ນີ້ຄືການຊອກຫາບໍລິມາດ ສ່ວນຮ້ອຍໂດຍມວນສານຕໍ່ບໍລິມາດ ກໍບໍ່ໄດ້ຍາກເນາະ, ແຕ່ເຮົາຕ້ອງຈຳແນກໃຫ້ມັນໄດ້ວ່າຕົວໃດນັ້ນເປັນບໍລິມາດລວມ, ຕົວໃດນັ້ນເປັນມວນສານຂອງທາດຖືກລະລາຍ. ເອົາໄປເບິ່ງຕໍ່ຂໍ້ທີ 3. ຢູ່ໃນຂໍ້ທີ 3 ນີ້ ຄຳຖາມວ່ານ້ຳເກືອແກງມີຄວາມເຂັ້ມຂຸ້ນຢູ່ທີ່ 5 ເປີເຊັນ ໂດຍມວນສານຕໍ່ບໍລິມາດ ນັ້ນກໍຄືເຂົາໃຫ້ຕົວສ່ວນຮ້ອຍມາ ເຮົາກໍຈະໄດ້ເປີເຊັນໂດຍມວນສານຕໍ່ບໍລິມາດເທົ່າກັບ 5 ເປີເຊັນ. ຈຳນວນ 18 ມິນລີລິດ ນີ້ຄືຕົວ V ທັງໝົດເທົ່າກັບ 18 ມິນລີລິດ. ຖາມວ່າມີນາຕີກະລໍລົວລະລາຍຢູ່ເທົ່າໃດກະຣາມ? ນັ້ນກໍຄືຕ້ອງການຫາຕົວມວນສານນີ້ວ່າເທົ່າກັບເທົ່າໃດ? ຕ້ອງການຫາຕົວມວນສານ. ສະນັ້ນເຮົາກໍຈາກສູດທີ່ເຮົາມີນັ້ນກໍຄື ເປີເຊັນໂດຍມວນສານຕໍ່ບໍລິມາດຈະເທົ່າກັບມວນສານສ່ວນໃຫ້ກັບບໍລິມາດຄູນໃຫ້ກັບ 100. ໃຫ້ເຮົາຖອນເອົາມວນສານ ກໍຈະເທົ່າກັບເປີເຊັນໂດຍມວນສານຕໍ່ບໍລິມາດຄູນໃຫ້ກັບຕົວບໍລິມາດ ແລ້ວກໍຫານໃຫ້ກັບ 100. ແລ້ວກໍເທົ່າຕໍ່ໄປ ເປີເຊັນຂອງເຮົາເທົ່າກັບ 5 ກໍເອົາ 5 ມາຄູນໃຫ້ກັບບໍລິມາດຂອງເຮົາເທົ່າກັບ 18 ຫານດ້ວຍ 100. ເອົາ 5 ຄູນ 18 5 8 40 ຂຽນ 4 ເອົາຂຽນ 0.4 5 1 5 ບວກ 4 ເປັນ 9 ຫານດ້ວຍ 100. ທ້າຍສຸດເຮົາໄດ້ມວນສານຂອງນາຕີກະລໍລົວເທົ່າກັບ 0.9 ກະຣາມ. ນີ້ກໍຈະເປັນຄຳຕອບຂອງຂໍ້ນີ້ນະ. ຊັ້ນເຮົາມາຮຽນຫົວຂໍ້ທີ 2 ນີ້ກ່ອນ.